ສະບາຍດີທຸກຄົນ. ທຸກຄົນເປັນບໍ່ ເວລາຜູ້ອື່ນມາຢືມໂທລະສັບເຮົາ ແລ້ວເຮົາບໍ່ຢາກໃຫ້ຄົນອື່ນເຫັນປະຫວັດການຄົ້ນຫາຂອງເຮົາໃນ Google Search? ບາງຄັ້ງເຮົາອາດຈະຄົ້ນຫາເລື່ອງທີ່ຢາກຮູ້ຄົນດຽວແບບນີ້ນາ. ແລ້ວທຸກຄົນມີວິທີແນວໃດ? ມື້ນີ້ທາງຮັກແອ Channel ມີເທັກນິກດີໆມາບອກ, ສາມາດລົບປະຫວັດການຄົ້ນຫາຂອງເຮົາກ້ຽງໝົດເລີຍ, ໃຊ້ເວລາພຽງແຕ່ 2 ວິ. ເຮົາມາເບິ່ງກັນເລີຍ. ສຳລັບຜູ້ທີ່ຍັງບໍ່ທັນຮູ້ເດີ, ຜູ້ທີ່ຮູ້ແລ້ວກໍງ່າຍໆແມ່ນບໍ່? ເຮົາມາເບິ່ງກັນເລີຍ. ເວລາເຮົາກົດເຂົ້າທີ່ໜ້າເສີດເນາະ, ມັນຈະມີປະຫວັດການຄົ້ນຫາຂອງເຮົາອອກມາເລີຍເນາະ. ດັ່ງນັ້ນເຮົາຕ້ອງລຶບມັນເນາະ ເພື່ອບໍ່ຢາກໃຫ້ຄົນອື່ນເຫັນວ່ານະ. ເຮົາອາດຈະລຶບເທື່ອລະປະຫວັດກໍໄດ້ ໂດຍການຄລິກຄ້າງແລ້ວມັນຈະຂຶ້ນ delete ເນາະ, ແຕ່ວ່າມັນຊ້າບໍ່ທັນການເນາະ. ເຮົາເຂົ້າໄປທີ່ Google ເລີຍເນາະ, ທີ່ແອັບ Google. ຫຼັງຈາກນັ້ນ ສັງເກດດ້ານລຸ່ມເນາະ, ເຫັນ More ເນາະ, ກົດເຂົ້າເລີຍ More. ຫຼັງຈາກນັ້ນກົດ Search History ເນາະ. ຫຼັງຈາກນັ້ນມັນຈະຂຶ້ນປະຫວັດຂຶ້ນມາເນາະ. ເຮົາສາມາດກຳນົດເວລາໃນການລຶບໂອໂຕ້ເນາະ, ອາດຈະເປັນ 3 ເດືອນ 2 ເດືອນກໍໄດ້ເດີ. ເຮົາຄລິກໄປທີ່ delete ເລີຍເນາະ, ກົດເລືອກ delete all time ເນາະ. ຫຼັງຈາກນັ້ນມັນຈະໃຫ້ເຮົາ confirm ແລ້ວເຮົາກໍກົດ delete ເລີຍ delete complete ແລ້ວເຮົາກໍກົດ got it ເລີຍເນາະ got it. ຫຼັງຈາກນັ້ນເຮົາມາເບິ່ງເນາະ ປະຫວັດໝົດແລ້ວ ກ້ຽງແລ້ວ. ເຮົາມາເບິ່ງອີກຄັ້ງເພື່ອຄວາມແນ່ໃຈ. ນີ້ບໍ່ເຫັນແລ້ວ ກ້ຽງໝົດເລີຍ. ສະບາຍໃຈໄດ້ເນາະ. ຜູ້ໃດສົນໃຈກໍລອງໄປເຮັດເບິ່ງເດີ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດເດີ. ແລ້ວພົບກັນໃນຄລິບຕໍ່ໄປ.